ສະບາຍດີ ຂ້າພະເຈົ້າ ສາມະເນນ ຄຳກາ. ມື້ນີ້ຈະມາເຮັດຄລິບຂອງຜູ້ທີ່ຄອມເມັນເນາະ ວ່າ ສນ ຂໍຄລິບໃນການອອກສຽງຕົວອັກສອນໃນພາສາອັງກິດແດ່. ຊຶ່ງຂ້າພະເຈົ້າກໍໄດ້ໄປຖາມອາຈານເນາະ ຜູ້ທີ່ສອນຂ້າພະເຈົ້າຢູ່ໂຮງຮຽນເນາະ, ຂ້າພະເຈົ້າໄດ້ໄປຖາມໃນການອອກສຽງ. ຊຶ່ງວັນນີ້ສາມະເນນເອງກໍໄດ້ຖາມແລ້ວເນາະ ໃນການອອກສຽງ, ກໍຈະໄດ້ມາຕອບຄອມເມັນຂອງເພິ່ນທີ່ຂໍມາເນາະ. ຂ້າພະເຈົ້າກໍໄດ້ໄປຖາມນຳຄູບາອາຈານ ຫຼືວ່າອາຈານຜູ້ທີ່ສອນຂ້າພະເຈົ້ານັ້ນ ເພິ່ນໄດ້ສອນໃນການອອກສຽງແລ້ວ. ໂອເຄ ມາເຂົ້າບົດຮຽນເລີຍເນາະ. ໂອເຄ ຊຶ່ງມີຢູ່ຫົກຕົວອັກສອນທີ່ເພິ່ນຂໍມາ, ຊຶ່ງຂ້າພະເຈົ້າກໍໄດ້ຈົດໃສ່ກະດາດຮຽບຮ້ອຍແລ້ວ. ໂອເຄ ເລີ່ມເລີຍ. ຕໍ່ໄປ ຄຳທີໜຶ່ງແມ່ນ F F F. ໂອເຄ ອອກຄຳວ່າ F. ໂອເຄ ລອງອ່ານເບິ່ງ F. ໂອເຄ ຕໍ່ໄປແມ່ນ P P P. ໂອເຄ ອ່ານມັນເບິ່ງ P. ຕໍ່ໄປແມ່ນໂຕ R R ອ້າປາກກວ້າງຂຶ້ນມາແລ້ວອອກສຽງຄຳວ່າ R R. ໂອເຄ R. ໂອເຄ ຕໍ່ໄປແມ່ນໂຕ L L L. ໂອເຄ ໂຕຕໍ່ໄປແມ່ນໂຕ V V V. ໂອເຄ V. ແລ້ວໂຕສຸດທ້າຍແມ່ນ Z Z. ສ່ວນຫຼາຍເຮົາມັກອອກສຽງຄຳວ່າ Z ແມ່ນບໍ່? ແຕ່ຄົນຕ່າງປະເທດ ຫຼືວ່າເຈົ້າຂອງພາສາເອງກໍຈະອອກວ່າ Z ຫຼືວ່າ Z Z ກໍໄດ້ ຫຼືວ່າ Z Z. ໂອເຄ ອ່ານຄືນອີກເທື່ອໜຶ່ງ ອ່ານຄືນອີກເທື່ອໜຶ່ງ. ໂອເຄ ໜຶ່ງແມ່ນ F F. ໂອເຄ ສອງ P P. ຕົວທີສາມແມ່ນ R R. ຕົວທີສີ່ແມ່ນ L L. ແລະ ຕົວທີຫ້າແມ່ນ V. ຕໍ່ໄປແມ່ນ Z Z. ໂອເຄ ວິດີໂອຂອງ ສນ ກໍຈົບລົງພຽງເທົ່ານີ້ເນາະ. ເປັນຈັ່ງໃດກໍຝາກເຖິງຄົນທີ່ຄອມເມັນເນາະ ວ່າໃຫ້ໄປຝຶກຊ້ອມ ແລ້ວກະໝັ່ນໄປຟັງຢູທູບເນາະ, ໝັ່ນຟັງຢູທູບ ແລ້ວກະເສີດໃນກູໂກີກໍໄດ້, ຟັງຢູທູບທີ່ວ່າຄົນຕ່າງປະເທດເຂົາເຈົ້າລົງກໍມີຢູ່. ສາມະເນນເອງກໍບໍ່ໄດ້ອອກສຽງເພີເຟັກເນາະ, ແຕ່ວ່າກໍມາຕອບຄຳຖາມ ຫຼືວ່າຄອມເມັນທີ່ເພິ່ນຄອມເມັນມາເນາະ. ຈັກໜ້ອຍຊິວ່າຊິບໍ່ໄດ້ຕອບຄອມເມັນຂອງຂ້າພະເຈົ້າ ບໍ່ຊີ້ນະ. ແລ້ວສາມະເນນຢາກຝາກໃຫ້ຄົນທີ່ກຳລັງທີ່ເມື່ອຍໃນການຮຽນພາສາອັງກິດ, ກຳລັງທໍ້ວ່າເຮົາຮຽນບໍ່ໄດ້ຊັ້ນຊີ້, ແຕ່ວ່າສາມະເນນຢາກບອກໄວ້ວ່າ ຖ້າເຮົາເມື່ອຍເນາະ ຫຼືວ່າເຮົາທໍ້ທີ່ສຸດຫັ້ນນະ ຄືຄວາມສຳເລັດກຳລັງທົດສອບເຮົາຢູ່, ທົດສອບວ່າເຈົ້າຊິມີຄວາມອົດທົນສ່ຳໃດ, ທົດສອບວ່າເຈົ້າຫັ້ນມີຄວາມສູ້ເທົ່າໃດ ຫຼືວ່າມີຄວາມອົດທົນກັບມັນຫຼາຍພຽງໃດ. ສາມະເນນຢາກບອກໄວ້ວ່າ ບ່ອນໃດທີ່ເຮົາທໍ້ທີ່ສຸດນະ ບ່ອນນັ້ນມີຄວາມສຳເລັດຢູ່ຕໍ່ໜ້າເຮົາ. ຈົ່ງອົດທົນ ແລ້ວສູ້ກັບມັນ. ແລະ ສຸດທ້າຍນີ້ ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ສາມະເນນໃນຄລິບຕໍ່ໄປ. ແລ້ວມີຫຍັງເນາະ ຢາກຖາມ ຫຼືວ່າຢາກມີຄຳຖາມທີ່ຢາກຖາມສາມະເນນ ກໍຄອມເມັນໄດ້ ຫຼືວ່າແຊັດທາງເມສເຊັນເຈີກໍໄດ້. ສຸດທ້າຍນີ້ຢາກຂໍຂອບໃຈ. ຈັ່ງໃດສຸດທ້າຍນີ້ກໍຝາກກົດຕິດຕາມທາງເຟສບຸກ.